ມີແຕ່ໃບໃໝ່ໆເລີຍ. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ວັນນີ້ນີ້ຂ້ອຍກະຫາກະເລີກວຽກ ເພາະວ່າວັນນີ້ກະເປັນວັນສຸດທ້າຍ. ຕອນເຮັດວຽກນີ້ບ່າວຍູກະບໍ່ໄດ້ຖ່າຍ. ຕອນນີ້ເຮົາກະຫາກະເລີກວຽກໃໝ່ໆນີ້ແຫຼະ ແລ້ວກະເປັນວັນສຸດທ້າຍທີ່ເຮົາເຮັດວຽກ ເພາະວ່າມື້ອື່ນກະຊິໄດ້ອອກເດີນທາງແລ້ວ. ໂອເຄ ມີແຕ່ທຸກຄົນສາມາດຕິດຕາມການເຄື່ອນໄຫວຂອງເຮົາໃນຕອນແລງວັນນີ້. ນີ້ ທີມງານເຮົາບາງຄົນກະເມືອແລ້ວເນາະ ເຂົາເມືອຕອນເຊົ້າ. ເຮົາບ້ານໄກນີ້ຍັງເຄື່ອງຢູ່ນອກນີ້ ເຂົາປະກຽມໄວ້ລຽບຮ້ອຍ. ຫັ້ນ ອຸປະກອນການເຮັດວຽກ ເຮົາເອົາຂຶ້ນໃສ່ລົດລຽບຮ້ອຍ. ມື້ອື່ນມີແຕ່ກຽມອອກເດີນທາງແລ້ວ. ສຳລັບຕອນແລງວັນນີ້ນີ້ ເຮົາຈະປ່ຽນເຄື່ອງ ແລ້ວກະໄປອາບນ້ຳ ເພາະວ່າຕອນນີ້ແມ່ຄົວກະບໍ່ຢູ່ແລ້ວ ເຂົາເມືອແລ້ວ ເຂົາມາສົ່ງຫົວໜ້ານີ້ອອກໄປສົ່ງຕອນແລງວັນນີ້. ບາງທີນີ້ເຮົາຊິມາເຮັດກິນເອງແຫຼະ ຕອນເຊົ້າມື້ອື່ນນີ້ອາດຈະບໍ່ໄດ້ກິນເຂົ້າ ມີແຕ່ຊິອອກເມືອເລີຍ. ສະຫວັດດີ ແລ້ວກະສະບາຍດີ. ເຮົາຊິອອກໄປອາບນ້ຳກ່ອນ ແລ້ວຈຶ່ງຄ່ອຍຂຶ້ນໄປຢູ່ເທິງເຮືອນຄົວຫັ້ນ. ຜູ້ບ່າວກຳລັງປ່ຽນໂສ້ງເສື້ອ. ເຂົາເຮັດໂອທີ. ຈຸອັນນີ້ກະກຽມເຄື່ອງລຽບຮ້ອຍ ເຂົາຊິອອກເມືອເລີຍ. ເຮົາບ້ານໄກນີ້ບໍ່ໄດ້ເມືອແລ້ວມື້ນີ້ ມື້ອື່ນຈຶ່ງເມືອ. ຕອນນີ້ນີ້ເຮົາເລີກນີ້ຄ່ອນຂ້າງໄວ ເພາະວ່າວຽກມັນເບິດໄວ. ໂອ້ ໂສ້ງເສື້ອທີ່ເຮົາຕາກໄວ້ມັນຕົກ. ນີ້ແຫຼະທ່ານ້ຳ ຊ່ວງນີ້ນີ້ນ້ຳກະເລີ່ມບົກແລ້ວ ເພາະວ່າຝົນກະບໍ່ຕົກ. ໄລຍະເດືອນ 2 ຫາເດືອນ 4 ນີ້ແຫຼະ ຝົນບໍ່ຄ່ອຍຕົກເລີຍ ມີແຕ່ຮ້ອນຢູ່ນີ້ ແດດຕະຫຼອດ. ຄົນອື່ນນີ້ເຂົາຍັງເຮັດໂອທີ ເຮົາບໍ່ມີໂອທີນີ້ ມີແຕ່ຊິເມືອອາບນ້ຳກ່ອນນີ້ແຫຼະ ເພາະວ່າຮ້ອນແຮງ. ສ້າງສັນບັນຍາກາດຍາມແລງນີ້ແຫຼະ ມີການຕະຫຼົກອີກເດ້ທີມງານເຮົາ. ອ້າຍຂໍຖາມແດ່ ຄ່າເງິນລາຄາ ຄ່າເງິນແຕ່ງານ. ໂຟກັສແອວອັນນັ້ນ. ເຮົາອາບນ້ຳກະສຳເລັດລຽບຮ້ອຍ ມີແຕ່ເຮົາຈະກຽມເຄື່ອງ ແລ້ວກະໄປແຕ່ງກິນ. ເຮົາໃສ່ເຄື່ອງລຽບຮ້ອຍ ມີແຕ່ເຮົາຈະຂຶ້ນໄປເຮັດກິນ. ຖ້າວ່າມີຂອງກິນເກົ່ານີ້ ເຮົາຈະບໍ່ເຮັດກິນ ກິນຂອງກິນເກົ່າເລີຍ ເພາະວ່າແມ່ຄົວກະໄດ້ໜຶ້ງເຂົ້າໄວ້ ຢ້ານມັນເຢັນ. ແຕ່ວ່າທີມງານເຮົາບາງທີເຂົາຂີ້ຄ້ານອຸ່ນ ບາງຄົນກະຍັງບໍ່ທັນອາບນ້ຳ ເຮົາຈະຂຶ້ນໄປຖ້າຢູ່ເຮືອນຄົວ. ຫົວໜ້ານີ້ຍັງບໍ່ທັນມາ ລາວລົງໃສ່ກອງ ລົງໄປເອົາເງິນ ແລ້ວກະໄປສົ່ງແມ່ຄົວເລີຍ. ແມ່ຄົວນີ້ເມືອກ່ອນ ເຮົານີ້ຍັງເຮັດວຽກຂັບແລງ ກະເລີຍໜຶ້ງເຂົ້າເອງແຫຼະ. ແມ່ຄົວນີ້ເມືອແລ້ວ ເພາະວ່າຕອນເຊົ້າມື້ອື່ນ ບາງທີຫົວໜ້າກະຊິອອກເມືອເລີຍ ເພິ່ນນີ້ແຮ່ງ ຢູ່ໄກ ຢູ່ພາກເໜືອພຸ້ນ. ນີ້ ງຽບເລີຍຢູ່ນີ້. ຈຸຫົວໜ້ານີ້ກະເມືອເບິດແລ້ວ. ນີ້ ຢູ່ເຮືອນຄົວກະງຽບເລີຍ. ເຮົາໄປເປີດເບິ່ງເຂົ້າຍັງບໍ່. ໂອ້ ເຂົ້ານີ້ຍັງຢູ່ ເຂົ້າເກົ່າ ແຕ່ວ່າມັນຍັງອຸ່ນ. ໂອ້ ຂອງກິນກໍຍັງຢູ່. ໄປຕັດກັນເລີຍ ຍັງຢູ່ຫາ. ງຽບເລີຍ ທີມງານເຮົານີ້ກໍບໍ່ຫຼາຍແຫຼະ. ໝາກອຶທີ່ເຂົາໜຶ້ງ. ໝາກກ້ວຍ ໂອ້ຍ ກ້ວຍໂຕນີ້ນີ້ຫອມເດ້ ບໍ່ຮູ້ວ່າຈັກກ້ວຍອີ່ຫຍັງເຂົາເອີ້ນ ກ້ວຍອາຣາເຂົາເອີ້ນ ກ້ວຍອາຣານີ້ ຫວານນະຄັບ. ເຮັດຫຍັງ? ໂອ້ ຫວານຄັບ. ຕອນແລງວັນນີ້ນີ້ໃຫ້ຜູ້ບ່າວເພິ່ນທອດໄຂ່ ເພາະວ່າຂອງກິນນີ້ຍັງບໍ່ຫຼາຍໃນໝໍ້. ນີ້ ເຮົາລອງກິນສີມືໄວລຸ້ນຂຶ້ນໃໝ່. ຈະວ່າໃຫ້ ເຮົາໃສ່ລົດດີ ຜົງຊູລົດ ແລ້ວກະເກືອນີ້ເຮົາບໍ່ໃສ່ ໃສ່ລົດດີ ແລ້ວກະເອົາກະທຽມຈັ່ງນັ້ນມາໃສ່ ແລ້ວກະ ທີ່ຈິງນີ້ເຂົາບໍ່ໃຫ້ ແບບ ຖ້າວ່າແມ່ຄົວເຮັດນີ້ເຂົາບໍ່ໃສ່ໝາກເຜັດ ແຕ່ວ່າເຮົາຊິໃສ່ ເພາະວ່າເຮົາມັກກິນເຜັດ. ນີ້ ກະທຽມກະເຮົາໃສ່ຫຼາຍເລີຍ ສອງຫົວໃຫຍ່. ໃສ່ໝາກເຜັດຜົງ ເອົາຕຳ ຕຳສ່ຳມັນແຕກນີ້ແຫຼະ ຕຳເລີຍ. ຕຳລຽບຮ້ອຍ ເຮົາຕຳກໍບໍ່ແຫຼກປານໃດ ໃສ່ເລີຍ. ກະເຮົາຈະເທນ້ຳມັນໃສ່. ພໍແລ້ວ. ຕະຂະໜາດຢ່າງ ອໍ ຄົນກັບເດັກ. ມັນມີຄວາມບໍລິສຸດ ໄຂ່ຈຽວ ຫຼື ໄຂ່ຕົ້ມ. ໄຂ່ຂອງເຮົາກະເສັດຮຽບຮ້ອຍ. ເຮົາຕັກຮຽບຮ້ອຍນີ້ ຫົວໜ້າກໍພໍດີມາຮອດເລີຍ. ໂອ້ ມີແຕ່ເຮົາຊິຕັກຂອງກິນແຕ່ນີ້ອີກໃສ່ຖ້ວຍນີ້ ເຮົາເຮັດເປັນສອງພາ. ໂອ້ ຫົວໜ້າລາວຊື້ເບຍສອງແກັດ ນ້ຳກ້ອນອີກ. ປ້າ ມື້ສຸດທ້າຍແລ້ວ. ອົບ ນີ້ອົບກະດູກໝູ ເຮົາຕັກໃສ່ສອງຖ້ວຍ. ແບກພາລະເນາະ. ນີ້ ນີ້ ຈົກເຂົ້າ ເຂົ້າ ກໍໄປຈົກໝົດເລີຍ. ຍັງຫຼາຍເຂົ້າ ຍັງຫຼາຍ ເຂົ້າຫັ້ນຄືຊິເຫຼືອຢູ່ ຍັງຫຼາຍ. ເຂົ້ານີ້ເຮົາບໍ່ໄດ້ອຸ່ນຊ້ຳ. ຍັງບໍ່ຫາເຕົາ ໃສ່ສອງຖ້ວຍເລີຍ. ໄປ ສະເຕັບໂປໂລ ເອີຍ ກິນເຂົ້າ ທອດໄຂ່ອີກ ເດີ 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 ເວົ້າແທ້ໃດ ຂ້ອຍ ເດີ ບໍ່ໄປຫົວໜ້າບໍ່ ຈ້າ ມີລາວ ກໍມີລາວ ມີລາວ ກໍຕູ້ເຢັນລະ ມີລາວເອີຍ ເຂົາເປີດກັນ ກໍເຂົາວ່າຢາກ ເຮົາຈະລົງມືກິນເຂົ້າເລີຍ ກິນເຂົ້າແລງ. ໂອ້ຍ ແຈ່ວ ທີມງານເທົ່ານັ້ນ ເຂົາວ່າບໍ່ທັນຢາກ ຄືກັນເປັນລາບແຈ່ວໃໝ່. ເບຍ ກິນເບຍ ພວກນ້ອງຫັ້ນ ກ່ອນນີ້ວ່າຊິເມືອມື້ນີ້ນະ ສີ່ຄົນ ສີ່ຄົນ ມື້ຕອນເຊົ້າຊ່ວຍກ່ອນ. ໄປເບິ່ງນ້ຳມັນເຮົາດູ. ຮັບເງິນກ່ອນ ແລ້ວຈຶ່ງຄ່ອຍມາກິນເຂົ້າຕໍ່. ຫົວໜ້າເພິ່ນຈ່າຍເງິນ. ແລ້ວກໍນະ ກຽມເຄື່ອງເມືອບ້ານເລີຍ ກາງຄືນກໍຍັງເມືອ. ໃຄແນ່ຢູ່ດອກ ພວກເພິ່ນນີ້ບ້ານໃກ້. ເຂົາອອກເດີນທາງເລີຍ ສາມຄົນ. ມື້ອື່ນນີ້ເຮົາກໍໄດ້ອອກເດີນທາງຄືກັນ. ຈອດລະໄວ້. ຫຼັງຈາກຮັບເງິນແລ້ວນີ້ ເຂົາກໍເມືອເລີຍ. ນີ້ຫ້ອງນອນເຂົາເຈົ້າ. ນີ້ບ່ອນນອນເຮົາກໍ ໂອ້ ອະຍະ ເຄື່ອງນີ້ເຮົາກໍຍັງບໍ່ທັນໄດ້ຍັດໃສ່ກະຖົງ. ຫົວໜ້ານີ້ເພິ່ນຊວນໃຫ້ກິນເບຍຢູ່ຫັ້ນ ແຕ່ວ່າເຮົາກໍບໍ່ຢາກກິນປານໃດ. ເອົາເບຍນີ້ ຢູ່ຫັ້ນນີ້ເຮົາກິນປ໋ອງໜຶ່ງ ແລ້ວກໍເອົາເມືອອີກປ໋ອງໜຶ່ງ ມາກິນ. ຢູ່ຫ້ອງ ກິນຫຼາຍບໍ່ໄດ້. ແລ້ວແຕ່ເຮົາຈະມາເບິ່ງເງິນທີ່ເຮົາໄດ້ ເຮົາລົງເທື່ອນີ້ນີ້ ເຮົາເຮັດວຽກບໍ່ໄດ້ຫຼາຍ ມີແຕ່ເບິ່ງ 9 ວັນ ເຮົາມາເບິ່ງວ່າເຮົາໄດ້ເທົ່າໃດ. ນີ້ແຫຼະເງິນທີ່ເຮົາໄດ້ລວມທັງໝົດໃນນີ້ນີ້ແມ່ນ 2 ລ້ານ 2 ເຮົາໄດ້ ເຮົາເຮັດວຽກ 9 ວັນ. ເຮົາມາເທື່ອນີ້ນີ້ເຮັດວຽກບໍ່ດົນ ວຽກເບິດ. ຫົວໜ້າເພິ່ນວ່າຖ້າວ່າມີວຽກອີກ ຕົວເອງຊິໂທຫາ ເຮົາກໍໄດ້ລົງອີກ. ນີ້ ມີແຕ່ໃບໃໝ່ໆເລີຍ. ນີ້ ເພິ່ນກະນັບເງິນຄືກັນ ວ່າຊິໄດ້ເທົ່າໃດ. ໄດ້ເທົ່າໃດ? 2 ລ້ານ 2 ແສນ. ສ່ຳກັນ. ມື້ອື່ນເຊົ້າແຫຼະຊິໄດ້ອອກເດີນທາງ ເພາະວ່າເຮົານີ້ບ້ານໄກ. ຜູ້ອື່ນນີ້ເຂົາໄປກິນເບຍ ແຕ່ວ່າເຮົາສອງຄົນນີ້ບໍ່ຢາກ. ເຂົານີ້ຮັບເງິນແລ້ວນະ ກິນເຂົ້າຕໍ່ ແລ້ວກະກິນເບຍເລີຍ. ເຮົານີ້ບໍ່ຢາກ ກະເລີຍໄດ້ເອົາຄົນລະປ໋ອງຫັ້ນ ເພິ່ນກະເອົາປ໋ອງໜຶ່ງ ເມືອກິນຢູ່ຫ້ອງ ແລ້ວກະນອນພັກຜ່ອນ. ເຮົາຈະນອນພັກຜ່ອນ. ສຳລັບຄລິບນີ້ກະໜ້າຈະຈົບລົງຢູ່ນີ້ເລີຍ. ຖ້າມັກຄລິບນີ້ກະຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໄປ.